ສະບາຍດີທຸກຄົນ, ມື້ນີ້ກະໄດ້ເມນູເນາະ ເປັນກັບເຂົ້າແລງ ກະຊິເປັນອັນກ້ອຍໝູ ອັນນີ້ກະລວກຜັກເນາະ ອັນນີ້ກະຊິເປັນແກງໜໍ່ໄມ້ ກິນຕັ້ງແຕ່ມື້ວານນີ້ແຫຼະ ຍັງບໍ່ໝົດ ມື້ນີ້ກະເລີຍມາກິນຕໍ່. ນີ້ເຂົ້າຂອງເຮົາກັບເຂົ້າໜຽວນຳເນາະ ນີ້ເຂົ້າໜຽວ ເຂົ້າໜຽວກະອຸ່ນໄວ້ຕັ້ງແຕ່ເວັນພຸ້ນແຫຼະ. ມາກິນເຂົ້າແລງນຳກັນນະທຸກຄົນ. ນີ້ເນາະ ກັບເຂົ້າກະຊິປະມານນີ້ແຫຼະ. ອັນນີ້ກະຊິເປັນຜັກດອກໄຄນາ. ຂາດນ້ຳພິກເນາະ. ມາຕໍ່ກັນນີ້ເນາະທຸກຄົນ ເນື່ອງຈາກມື້ກີ້ເນາະ ໄປເອົາໝາກພິກມາເນາະ ບໍ່ມີໝາກພິກແບບມັນກິນຄືບໍ່ແຊບຫັ້ນນະ. ເປັນກ້ອຍນີ້ ເປັນກ້ອຍຕ້ອງກິນກັບໝາກພິກເນາະ ເປັນກ້ອຍຕ້ອງກິນກັບພວກພິກແບບນີ້ ໃສ່ໄປເລີຍ ເປັນລູກເປັນລູກໄປເລີຍ. ນີ້ ຄຸຍເອົາຫຼາຍໆໂລດ ມັນຈັ່ງແຊບ. ນີ້ ແກງໜໍ່ໄມ້ເອົາ. ຫຼັກໆກະໂຕນີ້ແຫຼະແຊບ. ວ້າ ອອກມາກິນຢູ່ຂ້າງນອກຄົນດຽວຄືເກົ່າເນາະ ກິນຂ້າງໃນບໍ່ໄດ້ ບໍ່ໄດ້ຖ່າຍຄລິບເລີຍແຫຼະ ລູກຊາຍກວມ. ໄດ້ຖ່າຍຄລິບແດ່ກະຢູ່ຂ້າງນອກ ຢູ່ຂ້າງໃນນີ້ຄືບໍ່ໄດ້ຖ່າຍເລີຍ. ໂຕໃຫຍ່ໆເລີຍ. ສ່ວນຜັກນີ້ຈະບໍ່ຢາກເຂົ້າກັນປານໃດດອກ ເພາະວ່າຜັກນີ້ມັນຕ້ອງກິນກັບແຈ່ວເນາະ ກັບແຈ່ວ. ຖ້າເປັນກ້ອຍແບບນີ້ມັນຕ້ອງກິນກັບພວກແຕງ ແລ້ວກໍວ່າຜັກກາດຂາວເນາະ ກ້ອຍ. ອັນນີ້ຕ້ອງກິນກັບນ້ຳພິກ ເຂົ້າກັນ. ຫຼັງເລີກງານມື້ນີ້ກະໄດ້ກັບເຂົ້າດີຢູ່ມື້ນີ້ ມື້ນີ້ຖືວ່າໄດ້ກັບເຂົ້າດີ. ໜໍ່ໄມ້ກະແກງໃສ່ເຫັດເນາະ ເຫັດເຂັມ. ແຊບອີ່ຫຼີພີ່ນ້ອງເອີຍ. ບ້າ ເຫດຜົນທີ່ບໍ່ຄ່ອຍໄດ້ຖ່າຍກິນເຂົ້າແບບຄລິບຍາວໆເນາະ 7-8 ນາທີ ເພາະວ່າຄວາມຈຳເຕັມເນາະ ຄວາມຈຳເຕັມ ຖ່າຍຫຼາຍບໍ່ໄດ້. ຖ່າຍໄດ້ທີລະໜ້ອຍແລ້ວກໍເອົາລົງ ເອົາລົງເລີຍ. ມີເງິນກໍຢາກໄດ້ໜ່ວຍໃໝ່ນຳໝູ່ຄືເກົ່າ. ອັນນີ້ບໍ່ມີເງິນເນາະ ກໍໃຊ້ໜ່ວຍນີ້ໄປກ່ອນ ຊ່ຳຊາໄດ້ເງິນ. ບໍ່ແມ່ນວ່າບໍ່ຢາກຖ່າຍຄລິບຍາວໆໃຫ້ເບິ່ງເດີທຸກຄົນເດີ ຢາກຖ່າຍຢູ່ເນາະ ຢາກຖ່າຍ 7-8 ນາທີພຸ້ນແຫຼະ ແຕ່ມັນຖ່າຍໄດ້ບໍ່ໄດ້ ຄວາມຈຳເຕັມມັນກໍຕັດລະ. ເອົາ ອັນນີ້ກໍຖືວ່າເປັນຄຳສຸດທ້າຍເນາະ ເຮົາກໍຊິປິດຄລິບລະ. ເຂົ້າມາເບິ່ງຄລິບນີ້ແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ນີ້ຄຳສຸດທ້າຍ.